ໃນປີ 2024 ຜ່ານມາ, ເຈົ້າ ການຄ້າລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນະຄອນສົງຊິງ ສາທາລະນະລັດປະຊາຊົນຈີນ ໄດ້ບັນລຸເຖິງ 811 ລ້ານຢວນ, ເພີ່ມຂຶ້ນຫຼາຍກວ່າ 30 ສ່ວນຮ້ອຍ. ຂໍ້ມູນດັ່ງກ່າວໃຫ້ຮູ້ເມື່ອປະລິນຍາເອກ ມະນຸທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ຫູຢີ ຮອງເຈົ້າເມືອງຊາຟິງປາ ນະຄອນສົງຊິງ ສາທາລະນະລັດປະຊາຊົນຈີນ ເພື່ອຜັນຂະຫຍາຍແລວທາງເສດຖະກິດຕາເວັນຕົກທະເລໃໝ່ຢ່າງຄົບຖ້ວນ ແລະ ເພີ່ມທະວີການຮ່ວມມືດ້ານເສດຖະກິດ, ການຄ້າ ແລະ ແລກປ່ຽນວັດທະນະທຳກັບລາວ ເພື່ອຜົນປະໂຫຍດເຊິ່ງກັນແລະກັນ. ຈາກນັ້ນທັງສອງຝ່າຍໄດ້ລາຍງານສະພາບການຮ່ວມມືດ້ານເສດຖະກິດສັງຄົມຂອງສອງປະເທດ, ໂດຍສະເພາະການສົ່ງເສີມດ້ານການຄ້າ ແລະ ການລົງທຶນ ໃນໄລຍະຜ່ານມາກໍຄືການໝູນໃຊ້ທາງລົດໄຟລາວ-ຈີນ ແລະ ປັດຈຸບັນກະຊວງອຸດສາຫະກຳ ແລະ ການຄ້າລາວ ກັບຄະນະກຳມາທິການການຄ້ານະຄອນສົງຊິງ ກຳລັງຮ່ວມກັນປຶກສາຫາລືຄົ້ນຄວ້າຕໍ່ຮ່າງ MOU ການຮ່ວມມືດ້ານເສດຖະກິດ ແລະ ການຄ້າ ເພື່ອກະກຽມເຊັນ MOU ໃນຕໍ່ໜ້າອັນໃກ້ນີ້. ພ້ອມນັ້ນ, ຂໍ້ມູນຍັງໃຫ້ຮູ້ຕື່ມວ່າ, ສຳລັບມູນຄ່າການຄ້າລາວ-ຈີນໂດຍລວມແລ້ວ, ສະພາບການນຳເຂົ້າ ແລະ ສົ່ງອອກສິນຄ້າລະຫວ່າງລາວ-ຈີນແມ່ນເປັນປົກກະຕິ ແລະ ສອດຄ່ອງຕາມນິຕິກຳທີ່ນຳໃຊ້ເປັນບ່ອນອີງ ເຊັ່ນ ສິດທິພິເສດດ້ານອັດຕາພາສີ 0 ສ່ວນຮ້ອຍ ພາຍໃຕ້ຂອບສັນຍາອາຊຽນ-ຈີນ ແລະ GSP 98 ສ່ວນຮ້ອຍ, ເຊິ່ງເຫັນໄດ້ຈາກມູນຄ່າການຄ້າສອງຝ່າຍ, ອີງຕາມຕົວເລກຂອງກົມພາສີລາວ, ແຕ່ເດືອນ 1 ຫາ 12 ປີ 2024 ບັນລຸໄດ້ປະມານ 5,393 ລ້ານໂດລາສະຫະລັດ. ໃນນັ້ນ, ມູນຄ່ານຳເຂົ້າມີ 2,974 ລ້ານໂດລາສະຫະລັດ, ສ່ວນມູນຄ່າສົ່ງອອກມີປະມານ 2,419 ລ້ານໂດລາສະຫະລັດ. ນອກນີ້, ສາທາລະນະລັດປະຊາຊົນຈີນ ຍັງສົ່ງອອກສິນຄ້າຜ່ານແດນສາທາລະນະລັດປະຊາທິປະໄຕປະຊາຊົນລາວ ໄປປະເທດທີສາມ ຕົກເປັນມູນຄ່າປະມານ 262 ລ້ານໂດລາສະຫະລັດ, ສ່ວນໃຫຍ່ຈະເປັນໝວດສິນຄ້າກະສິກຳ ແລະ ເຄື່ອງເອເລັກໂຕຣນິກ. ສະເພາະລາວສົງຊິງໃນປີ 2024 ມູນຄ່າການຄ້າບັນລຸໄດ້ 811.13 ລ້ານຢວນ, ເພີ່ມຂຶ້ນ 30.6 ສ່ວນຮ້ອຍ. ໃນນີ້, ມູນຄ່ານຳເຂົ້າແມ່ນ 758.62 ລ້ານຢວນ, ເພີ່ມຂຶ້ນ 45 ສ່ວນຮ້ອຍ. ມູນຄ່າສົ່ງອອກໄປສົງຊິງແມ່ນ 52.51 ລ້ານຢວນ, ຫຼຸດລົງ 46.2 ສ່ວນຮ້ອຍ.